ບາຍດີພີ່ນ້ອງ ມື້ນີ້ຍາຍໂຮຊິພາມາແລ່ນສາຍໄຟ ແລ່ນລາງບາຍເວ ໃສ່ຫ້ອງໂຖງ. ເຮັດວຽກກໍຊິມີພໍ່ເຖົ້າກັບເຮົາສອງຄົນເນາະ ບໍ່ຢາກໃຫ້ພໍ່ເຖົ້າລາວຂຶ້ນສູງກ່ອນ ຢ້ານລາວເປັນວິນ ກໍເລີຍວ່າຂຶ້ນແທນລາວ. ງານກໍມີແຕ່ດຶງໄຟເຂົ້າ ແລ້ວກໍລົງລາງບາຍເວ ແລ້ວກໍຊິໃສ່ຈຸດໄຟ ດອກໄຟ ແລ້ວກໍບາງເທື່ອກໍຊິປໍຈົງພັດລົມ ບາງເທື່ອໃສ່ພັດລົມແຂນຝານຳ. ແລ້ວງານໂຕນີ້ກໍຊິໄປຢູ່ເທິງເຮືອນນີ້ລະ ມື້ນີ້ຍັງຫ້ອງໜຶ່ງ ແລ້ວກໍຊິຊ້ຳຊອຍມື້ນີ້ ແລ້ວຈັ່ງຊິລົງມາເຮັດງານປູກະໂຫຼຫ້ອງໂຖງ ກັບເຮັດເຊຍທາງຂ້າງ ກໍຖືວ່າຈົບງານເຮືອນງົບນ້ອຍເຮົາ. ຂອບໃຈທຸກຄົນເດີທີ່ຕິດຕາມ ແລະກະເປັນກຳລັງໃຈໃຫ້ທຸກຄົນ ສູ້ໄປນຳກັນ ຊີວິດຕ້ອງສູ້ເນາະ ເຮັດຫຍັງກໍໄດ້ເນາະ ວ່າແຕ່ໃຈເຮົາສູ້. ພໍ່ເຖົ້າກໍ 70 ປານນັ້ນ ໂອ້ຍ ສູ້ເປັນສູ້ ສູ້ຊົນເພື່ອລູກ. ຂອບໃຈເດີ ຂອບໃຈທຸກຄົນທີ່ຕິດຕາມ ແລະກະເປັນກຳລັງໃຈໃຫ້ທຸກຄົນນຳເດີ.